ໃນວັນທີ 12 ຫາ 13 ທັນວາ 2025 ທີ່ຫໍພິພິທະພັນໄກສອນພົມວິຫານ, ສະຖາບັນການແພດການຢາພື້ນເມືອງລາວ, ກະຊວງສາທາລະນະສຸກ ແລະ ສະມາຄົມອະນຸລັກຢາພື້ນເມືອງລາວ ໄດ້ຈັດງານວາງສະແດງສິນຄ້າ ແລະ ຜະລິດຕະພັນກ່ຽວກັບຢາພື້ນເມືອງຂອງລາວຄັ້ງທີ 2. ເຂົ້າຮ່ວມໃນພິທີເປີດງານວາງສະແດງຄັ້ງນີ້ ໂດຍທ່ານປະລິນຍາເອກ ວິໄລວົງ ບຸດດາຄຳ ຮອງຄະນະຈັດຕັ້ງສູນກາງພັກ, ດຣ. ນາງ ວິພາວັນ ພົມວິຫານ ປະທານກິດຕິມະສັກຂອງສະມາຄົມອະນຸລັກຢາພື້ນເມືອງ, ມີການນຳຈາກກະຊວງສາທາລະນະສຸກ ແລະ ຜູ້ປະກອບການກ່ຽວຂ້ອງກັບຢາພື້ນເມືອງເຂົ້າຮ່ວມ. ຈຸດປະສົງຂອງການຈັດງານໃນຄັ້ງນີ້ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ຍິ່ງໃຫຍ່ ແລະ ເຄົາລົບຮັກຂອງປວງຊົນລາວ ຄົບຮອບ 105 ປີ, 13 ທັນວາ 1920 ຫາ 13 ທັນວາ 2025 ເພື່ອຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025. ຜ່ານມາສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວ ຄົບຮອບ 3 ປີ, 13 ທັນວາ 2022 ຫາ 13 ທັນວາ 2025 ແລະ ເປັນການສົ່ງເສີມ ແລະ ພ້ອມທັງເປີດໂອກາດໃຫ້ຜູ້ປະກອບການ ແລະ ເອກະຊົນ ຜູ້ມີທ່າແຮງ ແລະ ຄວາມຮູ້ກ່ຽວກັບການຜະລິດຢາພື້ນເມືອງ ໂດຍນຳໃຊ້ຜະລິດຕະພັນຂອງຕົນມາວາງສະແດງອອກສູ່ຕະຫຼາດ. ພ້ອມນັ້ນຍັງເປັນການເຜີຍແຜ່ ແລະ ແລກປ່ຽນ ຖ່າຍທອດຄວາມຮູ້ພື້ນບ້ານຄຽງຄູ່ກັບວັດທະນະທຳການນຳໃຊ້ຢາພື້ນເມືອງລາວ ຈາກອະດີດຈົນເຖິງປັດຈຸບັນ. ໄດ້ອີງໃສ່ການຊີ້ນຳ ຫຼືວ່າແນວຄິດຂອງປະທານໄກສອນ ພົມວິຫານຫັ້ນ ຈຶ່ງຄ່ອຍວ່າຍືນຍົງຢູ່ຊຸມື້ນີ້. ແລະ ມື້ນີ້ແຫຼະແມ່ນວັນທີ 12 ເນາະ, ມື້ອື່ນແຫຼະວັນທີ 13 ເປັນວັນເກີດ, ລະລຶກວັນເກີດຂອງປະທານໄກສອນ ພົມວິຫານ. ທັງສະມາຄົມອະນຸລັກຢາພື້ນເມືອງ ໃນນາມຂອງຄະນະບໍລິຫານງານສະມາຄົມຢາພື້ນເມືອງ, ອະນຸລັກຢາພື້ນເມືອງລາວນີ້ ກໍໄດ້ນຳເອົາເຄື່ອງຜະລິດຕະພັນທີ່ເຮົາໄດ້ຈາກຕຳລາພື້ນບ້ານເຮົາໃນທົ່ວປະເທດນີ້ ຄົນລາວເຮົາ ເອົາມາປຸງແຕ່ງ ມາຮອດປັດຈຸບັນນີ້ ມີຊາ ມີກາເຟ ແລະ ມີຢາພື້ນເມືອງເປັນສຳເລັດຮູບ ເປັນແຄບຊູນແລ້ວ ແລະ ຮັກສາໄດ້ເບິດອາການຂອງຄົນເຈັບຄົນປ່ວຍ ທຸກໆພະຍາດ. ພ້ອມກັນນັ້ນກໍຍັງມີເຄື່ອງໃຊ້ເຄື່ອງສອຍຕ່າງໆ ທີ່ວ່າເຮົາຈະຕ້ອງໄດ້ກຸມຕົນເອງເນາະ ເປັນຕົ້ນວ່າມີແປ້ງນົວ ແປ້ງນົວກໍຍັງມີເນາະ ມີຢາສະຜົມ ໝາກຂີ້ຫູດ ມີນ້ຳລ້າງຖ້ວຍ ນ້ຳຢາຊັກຜ້າ ແລະ ມີສະບູສະໝຸນໄພ. ອັນນີ້ແຫຼະຖືວ່າເຮົາໄດ້ເອົາມາວາງສະແດງ ແລະກະໂຄສະນາໃຫ້ທຸກຄົນໄດ້ຊົມໃຊ້ ແລະ ໃນໂອກາດທີ່ວ່າລະລຶກວັນຄົບຮອບວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີນີ້ ແລະ ເຮົາຈຶ່ງຄ່ອຍວ່າທາງສະມາຄົມເພິ່ນໄດ້ຈັດມີການວາງສະແດງຢາພື້ນເມືອງລາວ. ອັນນີ້ກໍເປັນກິດຈະກຳໜຶ່ງທີ່ສຳຄັນເນາະ ເພື່ອໃຫ້ປະຊາຊົນລາວເຮົາໄດ້ຊົມໃຊ້ ປະຊາຊົນລາວເຮົາໄດ້ເຮັດເອົາເອງ ເພື່ອວ່າເປັນການພັດທະນາການຜະລິດ ແລະ ເສດຖະກິດຂອງລາວເຮົານີ້ແຫຼະ ຕາມຈິດໃຈຊີ້ນຳ ຫຼືວ່າທັດສະນະຂອງປະທານໄກສອນ ພົມວິຫານ ຜູ້ທີ່ວ່າໄດ້ນຳພາການປະຕິວັດຄົບຮອບ 105 ປີ ທີ່ເຮົາໄດ້ມາວາງສະແດງຢູ່ຫໍພິພິທະພັນ ຫຼືວ່າອະນຸສອນສະຖານຂອງປະທານໄກສອນ ພົມວິຫານນີ້. ການຈັດງານວາງສະແດງເພື່ອເປັນການສືບຕໍ່ຜົນສຳເລັດຈາກປີກ່ອນ ແລະ ເປັນການຢືນຢັນວ່າຢາພື້ນເມືອງລາວກໍມີຄຸນນະພາບສູງ ທັງດ້ານການຮັກສາ ແລະ ສົ່ງເສີມສຸຂະພາບ ແລະ ທັງເປັນການສົມທົບກັນລະຫວ່າງຢາຫຼວງ ແລະ ຢາພື້ນເມືອງ ແລະ ການແພດລາວໃຫ້ມີທາງເລືອກໃນສະຖານທີ່ບໍລິການຂັ້ນຕ່າງໆ, ພ້ອມທັງເປັນການສົ່ງເສີມຜູ້ຜະລິດ ຜູ້ທີ່ມີທ່າແຮງຈາກຊັບພະຍາກອນທີ່ເປັນຢາ, ຮັກສາພູມປັນຍາຂອງທ້ອງຖິ່ນ, ການສືບສານພັນທຸກຳພືດທີ່ເປັນຢາ ແລະ ຄວາມຮູ້ດັ້ງເດີມຂອງຊາວລາວ, ຍົກລະດັບມາດຕະຖານການຜະລິດຢາພື້ນເມືອງລາວ ແລະ ພັດທະນາໃຫ້ສູງຂຶ້ນເປັນກ້າວໆ, ສ້າງຄວາມເຊື່ອໝັ້ນໃຫ້ຜູ້ບໍລິໂພກທາງດ້ານຄຸນນະພາບ, ປະສິດທິພາບ ແລະ ຄວາມປອດໄພ.